ມາທຸກຄົນ ມື້ນີ້ເຮົາກໍໄດ້ໄປຈ່າຍຕະຫຼາດມາເນາະ ມາເບິ່ງວ່າເຮົາໄດ້ຫຍັງແດ່. ນີ້ ໄຂ່ໄກ່ທຸກຄົນ ຖົງໜຶ່ງເນາະ 120 ບາດນີ້ ແລ້ວກໍຜັກເຮົາກຳລະ 5 ກຳລະ 10 ບາດນີ້ແຫຼະ. ຍັງມີເຂົ້າໜຽວ ວັກກະທັນ ນີ້ ອາຫານທີ່ຂາດບໍ່ໄດ້ເນາະ ຄືເຄື່ອງໃນງົວ ນີ້ ແລ້ວກໍເຂົ້າສານເນາະ ເຂົ້າສານກັບເຂົ້າໜຽວເຮົານີ້ແຫຼະ ເພາະວ່າເຮົາບໍ່ມັກກິນອັນນີ້ ເຂົ້າຈ້າວນະ. ແລ້ວກໍໄດ້ຕະກ້າອີກໃບລະ 80 ບາດ. ມື້ນີ້ໄປຈ່າຍຕະຫຼາດເນາະ ເຮົາກໍເບິດຢູ່ປະມານ 1000 ນີ້ແຫຼະທຸກຄົນ. ນີ້ຖືວ່າປະຢັດສຸດແລ້ວເດ້ນີ້ ຄືວ່າແຫຼະ ຂອງດຽວນີ້ມັນກໍແພງເນາະທຸກຄົນເນາະ ການກິນການຢາກເຮົາກໍແພງແດ່. ມາຢູ່ນີ້ຂ້ອຍວ່າຂ້ອຍໃຊ້ເງິນປະຢັດສຸດແທ້ທຸກຄົນ ຂ້ອຍໃຊ້ຈ່າຍຊື້ກິນຊື້ຢາກນີ້ ໝົດເດືອນໄດ້ 4-5 ພັນພຸ້ນໃດ໋ ທຸກຄົນນີ້ເນາະ. ມາຢູ່ໄທນີ້ທຸກຄົນໃຊ້ເງິນໝົດເດືອນເທົ່າໃດເນາະ? ຝາກຄອມເມັນບອກແດ່ເດີ ເພື່ອຊິໄດ້ປັບຕົວເຂົ້າໄດ້ເນາະ.